ຊື່ເນາະ. ອໍ ປະມານ ເກີດປີ 1900 10 ລ້ານຫຼຽວ ທຸກຄົນນະ. ຄັນວ່າມີສິລະບາດດອງ ມາທຸກຄົນດອງນະ ມີສິລະບາດ ປະມານຫົກເຈັດກຳ ທຸກຄົນ. ເຢ້ ແຕ່ໂຮກີຕາຣັງນັງ. ສະບາຍດີທຸກຄົນ ແລ້ວກໍສະບາຍດີ FC ກຳລັງຕິດຕາມນະ. ຕອນນີ້ຂ້ອຍກໍມາຢູ່ທີ່ບ້ານວັງໂມງ ເມືອງເຊໂປນ. ກັບບ້ານວັງໂມງກໍເປັນບ້ານໜຶ່ງທີ່ຢູ່ກາງພູເຂົານະ, ຫ່າງຈາກເມືອງເຊໂປນມາປະມານຢູ່ 75 ກິໂລທຸກຄົນ. ມື້ນີ້ກະຊິມາຖ່າຍວິຖີຊາວບ້ານໃຫ້ທຸກຄົນໄດ້ເບິ່ງນຳກັນນະທຸກຄົນນະ. ໄປອັບເດດເບິ່ງນຳກັນກັບບ່າວທອງສີເລີຍທຸກຄົນນະ. ເບິ່ງຢາສູບທຸກຄົນ ປໍໂຕນີ້ ບັກຫຼາຍໆນີ້ ນີ້. ມື້ນີ້ນະ ອາກາດຝົນຈະຕົກທຸກຄົນເດ້ນະ. ພາສາພີ່ນ້ອງເຜົ່າບະລູວ່າມັນຈະເມຍນະ, ເນື່ອງຈາກວ່າມັນເປັນວັນສິນເດ້ນະທຸກຄົນເດ້. ມື້ນີ້ກະບ່າວທອງສີກະຊິພາທຸກຄົນຍ່າງເລາະບ້ານວັງໂມງນະ, ເບິ່ງວິຖີຊາວບ້ານຄືກັນ. ອໍ ໄປແທ້ບໍ່? ອໍ ອັນສ້າງໄຮ່ແລ້ວບໍ່ແມ່ເຖົ້າ? ຈັດນ້ຳສະຫຼາຍ. ອໍ ຢູ່ຈັດນີ້. ອໍ ບໍ່ພູນບໍ່? ເອົາ ປາໂຕ ທຸກຄົນພຸ້ນ ເບິ່ງຢາສູບ ຫຼາຍອີ່ຫຼີ ມີແຕ່ຢາສູບພຸ້ນນະ ເຕັມຢູ່. ໂອ້ ໂຕ ມີແຕ່ຢາສູບໂຕເດ້. ອັນນີ້ຄືຢາສູບ ຢາແນບໂຕເດ້ ຢາເປັນແນບ ເປັນຊັບ ເປັນຊັບນະ. ພາສາບະລູເຂົາເອີ້ນວ່າ ຫືດຊັບ ຫືດຊັບ. ອໍ ຫຼາຍໂຕນະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໂອ້ ເພິ່ນເຮັດນີ້ກະເພື່ອເອົາໄປຂາຍ ຊື້ເກືອໝາກເຜັດແປ້ງນົວ ຫຼືວ່າໄປປ່ຽນສິ້ນປ່ຽນເສື້ອ ຫຼືວ່າປ່ຽນນ້ຳເມາະນ້ຳມັນພືດນະ. ເຮັດເພື່ອແມ່ເຖົ້າ ຕາເທົ່ານະ. ອໍ ຕາແກຣເທື່ອ ແລະ ຈັດນ້ຳສະຫຼາຍ. ອໍ ຢູ່ຈັດເພິ່ນເນາະ. ອັນຕະ ຕາເທົ່າຊະນະ. ອາ ຕະບຶດອິດກອງຍາວບໍ່? ອໍ ຢູ່ຈັດເພິ່ນທັງວີນີ້ເນາະ. ເອົາ ຖືວ່າຢູ່ບ້ານນີ້ແມ່ເຖົ້າເພິ່ນວ່າຍັງບໍ່ມີຄົນສັກໃຫ້ນະທຸກຄົນນະ ເພາະວ່າເຂົາເຈົ້າຍັງຄາສີດຢາ ຫຼືວ່າຍັງຄາຝຸ່ນບັດເດ້. ແມ່ເຖົ້າເພິ່ນກະກະເກມເຮັດເຄາະໂງ່ເຄາະຄວາຍນະ ເພິ່ນກະຈະມຸງໃບຄໍທຸກຄົນນະ ກະເກມ ເນື່ອງຈາກວ່າຮອດຍາມລະດູມັນມາແລ້ວ ເພິ່ນກະຊິເຮັດເຄາະໂງ່ເຄາະຄວາຍໄວ້ນະ. ບ້ານວັງໂມງກໍເປັນບ້ານໜຶ່ງທີ່ວ່າຕັ້ງລຽບຕາມຕີນພູເຂົາ ຫຼືວ່າຕີນພູນະ ພາສາລາວເອີ້ນວ່າຕີນພູທຸກຄົນ. ກໍເປັນບ້ານທີ່ຫ່າງໄກສອກຫຼີກອີກອັນໜຶ່ງທີ່ຕິດກັບຊາຍແດນລະຫວ່າງລາວກັບຫວຽດນາມນະ. ແຕ່ຊາວບ້ານວັງໂມງກໍເປັນບ້ານໜຶ່ງທີ່ວ່າຂາດເຂີນທາງດ້ານໄຟຟ້າໃຊ້ນະ. ສ່ວນຫຼາຍກະຊາວບ້ານວັງໂມງກໍໃຊ້ແສງໂຊລາເຊວ ຫຼືວ່າໃຊ້ໝໍ້ໄຟນະ. ຢາສູບນີ້ ປໍໂຕ ເຮືອນຫຼັງນີ້ແຮງຫຼາຍ ເປັນກະເປົາເລີຍຫັ້ນນະ ປໍໂຕ. ເອົາລົດໄຖເລີຍນະ ມາເອົາລົດຫືດນີ້ ໂອ້ ຫຼາຍເລີຍນີ້. ໂອ້ ເບິ່ງທຸກຄົນເອີຍນະ ອັນ ຊັບໜຶ່ງເທົ່າໃດແມ່ເຖົ້ານີ້? ມາ ຊັບໜຶ່ງເທົ່າໃດນີ້? ແສນໜຶ່ງເງິນຫວຽດບໍ່? ລາວ. ໂອ້ ຊັບໜຶ່ງແສນໜຶ່ງເງິນລາວທຸກຄົນເດ້. ກະເງິນຫວຽດກັບເງິນລາວກໍສ່ຳກັນທຸກຄົນເດ້. ເງິນຫວຽດເງິນລາວກໍສ່ຳກັນ ເພາະວ່າຢູ່ຊາຍແດນ. ອັນ ຫືດຊັບບໍ່ນີ້? ນາຍຕະຊັບ. ອໍ ອັນບໍ່ໄດ້ຫືດກະບັງບໍ່? ບັງ ບັງ ມັນກະບັງ. ຫືດອະເລາະຕ່າງຫາກເນາະ. ອໍ ອັນຫືດອະເລາະນີ້ກໍຂາຍຄືກັນບໍ່ແມ່ເຖົ້າ? ເອີຍ ອັນຫືດອະເລາະກະເຈະຄືກັນບໍ່? ເຈະອະເລາະກະເຈະ. ອໍ ອັນໝູອະເລາະມາແຫຼະ. ໝູອະເລາະມາແສນໜຶ່ງ. ອໍ ສ່ຳກັນເນາະ ແສນໜຶ່ງຄືກັນຕົວນີ້. ນີ້ທຸກຄົນເບິ່ງນີ້ ອັນນີ້ຄືຫືດກະບັງ ບໍ່ແມ່ນ ຫືດອະເລາະ ພາສາພາວະລູນະ ແຕ່ວ່າພາສາລາວເຂົາເອີ້ນວ່າ ຢາສູບກະບັງ. ປາໂຕ ສ່ຳບັ້ງໄຟທຸກຄົນເອີຍ ນັ້ນນະ ສ່ຳບັ້ງເຂົ້າຫຼາມເລີຍ ປາ ເຕັມຢູ່ນະທຸກຄົນເອີຍ. ນີ້ ຈະອ່ອນເດ້ ຈະເບິ່ງ ທຸກຄົນເບິ່ງນີ້ ອັນນີ້ຄືຍັງບໍ່ທັນໄດ້ແຫ້ງທຸກຄົນເອີຍ ປະມານລົດໄຖໜຶ່ງເຂົາເອົາມານີ້ ປາໂຕ ມີແຕ່ຢາສູບ. ເຮົາຈັບເຈົ້າແລ້ວຕາຍເລີຍເດ້ມຶງເດ້. ມັນນະຄົນຫຼາຍເມຍ ຕາຍໂລດ. ຄົນຫຼາຍໃຈນີ້ແຫຼະ ຄົນຫຼາຍໃຈ ສະໝອງບໍ່ແຕກ ສະໝອງບໍ່ແຕກ. ໂດນະ ຫ້າມເດ້. ມັນເລືອດອອກແລ້ວນັ້ນ. ນີ້ ຜູ້ນີ້ນີ້ ເວົ້າເລື່ອງເລື່ອຍໄມ້ນີ້ ໂຄງົວໂຄຄວາຍນີ້ ບອກເລີຍວ່າສຸດຍອດ. ຄົນອັນນີ້ແຫຼະ ມືອາຊີບນະ ອາຊີບເສີມມັນ. ແຕ່ວ່າສຽງດຽວຢ້ານເມຍ. ອັນນີ້ກໍບໍ່ຢ້ານເມຍ ກິນມີແຕ່ຕັບ ເອົາຊີມມາດູ ມີແຕ່ກະແລງ. ນ້ອຍໆ ອໍ ເດີ ອັນ FC ທຸກຄົນເບິ່ງ ເພາະວ່າເພິ່ນນີ້ຖ້າແລ້ວກົດ ແຕ່ວ່າຊົ່ວໂມງບໍ່ໄປ ມີການກະຕິດຕາມເບິ່ງນຳເພິ່ນນະ ທຸກຄົນເດີ. ເຮືອນພໍ່ເຖົ້າມື້ນີ້. ອໍ ອັນນີ້ມາເຮືອນພໍ່ເຖົ້າເນາະ. ອໍ ເອົາແນວໃດເດີ ເປັນກຳລັງໃຈເດີທຸກຄົນເດີ ໃຫ້ອັນສົມບູນເພິ່ນສອນອາສາເນາະ ຊ່ອງເນາະ. ອໍ ອ້າວ ທາງຢູ່ ຂອງແທ້ນີ້. ອໍ ເອົາກຳລັງໃຈໃຫ້ເດີ. ເງິນຫຍັງວະນີ້ ແມ່ເຖົ້າ ເງິນຫຍັງນີ້? ເງິນກະລຳ ເງິນກະລຳ ພາສາລາວເງິນຫຍັງວະ? ເງິນຫ້າງເນາະ. ໂອ້ ເງິນຫ້າງຢູ່ເວີຍ. ໂອ້ ແຕ່ເກີດມາກໍບ່າວຕົງສີເຄີຍເຫັນເທື່ອດຽວນີ້ເວີຍ. ອໍ ໂຕ ອັນ ມີແຕ່ອັນດຽວນີ້ບໍ່ແມ່ເຖົ້າ? ເອີ້ນມານຳເຖົ້າບໍ່? ອໍ ເຫຼືອນັ້ນນະແມ່ເຖົ້າເພິ່ນຂາຍແລ້ວ ຍັງແຕ່ອັນດຽວ. ຮະ? ວ່າລາຄາເທົ່າໃດ ລາຄາ ອັນ ຄັນບັດມີຜູ້ມາຊື້ບໍ່ແມ່ເຖົ້າ? ແລະໝູດເຈິງອະ ມາແລະນັ້ນນະ. 7 ລ້ານ 8 ລ້ານ. ອໍ 10 ລ້ານເຫຼືອທຸກຄົນແຫຼະ 10 ລ້ານ ປະມານ 10 ລ້ານຫຼຽວທຸກຄົນນະ. ຄັນວ່າ 10 ລ້ານດອງ ມາທຸກຄົນດອງນະ 10 ລ້ານ ປະມານ 6-7 ກຳທຸກຄົນ ແຕ່ບໍ່ຮອດໂລ ບໍ່ຮອດ. ຮະ? ໂອ້ຍ 10 ລ້ານເດ້. ຄັນຖ້າເປັນແຍງກໍໂລ ເປັນໂລເດ້ນະ. 10 ລ້ານເດ້. ອໍ 10 ລ້ານ 10 ລ້ານ. ອັນ ແມ່ເຖົ້າ ອັນ ຈັກປີແລ້ວອາຍຸເຈົ້ານະ? ລ້ານເດ້. ອໍ ທ່ານ ໃກ້ເພື່ອນໃນ ບາງເຮົາໄດ້ໝູ່ເພື່ອນໃນ ອໍ ນ້ອຍ ເຢ້ເຢ້ ແຕ່ໂຮກີຕະດັງໜັງສືເນາະ. ອໍ ປະມານ ເກີດປີ 1948 48 48 ມາໄລ່ເທົ່ານັ້ນນະ. ໂອ້ ເກືອບ 90 ປາຍເດ້. ໂອ້ 90 ປາຍ ມັນກໍ 48. ເອົ້າ ຢ່າໄລ່ເບິ່ງ 48 ບໍ່? ເອີ 1948 ເພິ່ນຊິມອດວ່າ 90 ບໍ່ມີ ໃຫ້ ເນື່ອງຈາກວ່າແມ່ເຖົ້ານີ້ບໍ່ຮູ້ເນາະ ບໍ່ຮູ້ບ່ອນວ່າເກີດເນາະແມ່ເຖົ້າ. ອໍ 1948 ນະ. ທຸກຄົນເອີຍ ສັງເກດວ່າ ຖ້າວ່າລາວຕີບໍ່ຖືກໃນຮີດຄອງປະເພນີຂອງພີ່ນ້ອງເຜົ່າບະລູແຫຼະ ແມ່ນ ຕີບໍ່ຖືກລະ ຕ້ອງໄດ້ຕີຕະຫຼອດເນາະ. ໂອ້ເດ້ ເພິ່ນຕີບໍ່ຖືກແຫຼະ ເພິ່ນໄດ້ຕີຕະຫຼອດນະ. ອັນນີ້ກໍມີຮີດຄອງຕ່າງຫາກອີກ ຖ້າເຮົາຕີບໍ່ຖືກນີ້ ເຈົ້າຕ້ອງໄດ້ນັ່ງຕີໄດ໋. ນີ້ເຫັນບໍ່? ເພິ່ນຕີບໍ່ຖືກນະ ເພິ່ນຕ້ອງໄດ້ຕີ ເພາະວ່າເຂົາ ເວົ້າໜຶ່ງວ່າເຂົາປັບໃໝ ປັບໃໝເນາະ. ເຈົ້າວ່າເປັນຕີແລ້ວກໍປັບໃໝນະ. ໂອ້ຍ ປິດທີ່ໂຮງ. ພໍ່ເຖົ້າເພິ່ນຍັງສ່ຽງໂຊກນະ ໝໍເພິ່ນສ່ຽງໂຊກວ່າມັນຊິດີຫຼືບໍ່ດີນະທຸກຄົນເອີຍ. ອີງຕາມໃນໂຕນີ້ກະຄືວ່າແຫຼະນະ. ອໍ ບໍ່ ອັນ ອ້າຍ ອັນເຈົ້າມາຢູ່ບ້ານໜອງໂມງບໍ່ເຈົ້າກະ? ອໍ ຢູ່ບ້ານສະປອງບໍ່ເຖົ້າ? ໂອ້ ອັນມາ ບໍ່ ມານີ້ມາເຮືອນພີ່ນ້ອງເນາະ. ອໍ ເຈົ້າຢູ່ກະດໍເນາະ. ອັນ ບໍ່ ແມ່ນເປາະຈາກໃນ ເປາະດົງສະໝາຍ. ອໍ ໄອ້ນ້ອງເພິ່ນມາເຮືອນພີ່ນ້ອງເນາະ. ອໍ ອັນມື້ນີ້ນີ້ເມືອບໍ່ ຫຼືກັບບໍ່ ຢູ່ບໍ່ ເບິ່ງນະ? ໂອ້ ກະ ຍັງບໍ່ຮູ້ເນາະ. ເພາະວ່າກະພີ່ນ້ອງເຜົ່າບະລຸເຮົາກະມາເຈີກັນດາມເທື່ອດາມທີ ເຮົາຕ້ອງໄດ້ກິນເຫຼົ້າເນາະ ພໍ່ເຖົ້າເນາະ. ໂອ້ຍ ໂອເຄ ຕ້ອງແນ່ນອນ ຄືວ່າເຮົາໄດ້ກິນເຫຼົ້ານະທຸກຄົນເອີຍ.